ຂ້ອຍຂໍເວົ້າເລື່ອງດຣາມາທີ່ມັນເກີດຂຶ້ນກັບນີ້ເຈົ້າໜ້າທີ່ໄທຜູ້ນີ້ທີ່ລາວເປັນທັງນັກຂ່າວນະ. ຂ້ອຍຕ້ອງບອກພວກເຈົ້າກ່ອນເດີນະ, ຄລິບນີ້ອາດຈະຍາວໜ້ອຍໜຶ່ງນະ. ຂ້ອຍເຫັນນີ້ມີຄົນລາວຢູ່ໄທ, ມີຄົນລາວຢູ່ຕ່າງປະເທດ, ມີຄົນໄທນະ ພະຍາຍາມດັນເລື່ອງນີ້ໃຫ້ມັນເປັນເລື່ອງໃຫຍ່ຂຶ້ນມານະ ທີ່ມັນເປັນເລື່ອງຈະບານປາຍແລ້ວນະ. ຄືບາງຄົນນີ້ນະ ຈະໄປຈອງກະຖິນລາວ, ບາງຄົນນັ້ນຈະໄປຕາມລ່າລາວ, ບາງຄົນຫັ້ນຊິໄປອັນນີ້ນະ ດ່າລາວວ່າອີນັ້ນອີນີ້ ຊິເຜົາຜີລາວໂນ່ນນີ້ນັ້ນ. ເອົ້າ ພວກເຈົ້າເກັ່ງ. ຢ່າງແລກເລີຍ ຂໍ້ແນະນຳ ຢ່າສູ່ເອົາມາລົງໂລກໂຊຊຽວ. ນັ່ງເຄື່ອງຈາກຕ່າງປະເທດ ຫຼືວ່າຄົນທີ່ຢູ່ໄທກໍໄປຫາລາວຢູ່ໝ່ອງເຮັດວຽກລາວໂລດນະ. ລາວກໍບອກຢູ່ວ່າລາວເຮັດວຽກຢູ່ໃສ ໄປໂລດນະ. ອັນດັບແລກ ຄືພວກເຈົ້າພະຍາຍາມດັນເລື່ອງນີ້ມາ ໂດຍອ້າງວ່າເຂົາແອນตี้ແຕ່ຄົນລາວນະ ເພາະວ່າມີຄົນຈີນຄົນຫວຽດເຮັດຄ້າຂາຍຂອງຢູ່ໃນປະເທດໄທຄືກັນ. ເປັນຫຍັງຄືເຂົາບໍ່ຈັບບໍ່ແຈ້ງໂນ່ນນີ້ນັ້ນ ແລະກໍໄປໂຍງປະເດັນໃສ່ທີ່ວ່າມີຄົນໄທໄປຄ້າຂາຍຢູ່ປະເທດລາວກັບບັກຫຼາຍໆ ຄືເຂົາບໍ່ຈັບນະ. ຂ້ອຍຊິບອກເຈົ້ານະ ຖ້າເກີດພວກເຈົ້າຮູ້ວ່າຄົນທີ່ມາຄ້າຂາຍຢູ່ໄທຫັ້ນນະ ເປັນຈີນເປັນຫວຽດ ເປັນຫຍັງພວກເຈົ້າຄົນໄທຄືບໍ່ແຈ້ງ? ບໍ່ແຈ້ງໄປທາງຕຳຫຼວດ, ບໍ່ແຈ້ງໄປທາງເຈົ້າໜ້າທີ່ນະ ໃຫ້ເຂົາເຂົ້າໄປກວດສອບ. ຂ້ອຍເບິ່ງນີ້ນະ ຄົນຈີນຢູ່ໄທກໍຫຼາຍແທ້ນະ, ແຕ່ບາງຄົນເຂົາກໍໄດ້ຮັບອະນຸຍາດ, ບາງຄົນເຂົາກໍບໍ່ໄດ້ຮັບອະນຸຍາດ. ສະນັ້ນພວກເຈົ້າເຫັນວ່າເຂົາບໍ່ໄດ້ຮັບອະນຸຍາດ ພວກເຈົ້າຕ້ອງແຈ້ງນະ. ແລະຄົນທີ່ໄປໂຍງວ່າຄົນໄທໄປເຮັດທຸລະກິດໃນປະເທດລາວກໍຫຼາຍ ນີ້ນະ. ຄົນໄທໄປເຮັດທຸລະກິດຢູ່ລາວກໍຫຼາຍ ສະແດງວ່າເຂົາຕ້ອງໄດ້ຮັບອະນຸຍາດຈາກລັດຖະບານ. ເພາະປະເທດໃດກໍຢ່າ ບໍ່ເຊື່ອອີກຄົນທີ່ເວົ້າແວບໆຢູ່ຕ່າງປະເທດຫັ້ນ ຖ້າເກີດບໍ່ຮູ້ໄປຖາມໂລດ. ຄົນຈະໄປເຮັດທຸລະກິດຢູ່ປະເທດໃດປະເທດໜຶ່ງໄດ້ນະ ມັນຕ້ອງໄດ້ຮັບອະນຸຍາດຈາກລັດຖະບານ, ແມ້ແຕ່ແຮງງານລາວທີ່ເປັນປະເດັນຄືກັນ. ຖ້າເກີດວ່າເຂົາໄປຂໍໃບອະນຸຍາດຄ້າຂາຍຈາກລັດຖະບານໄດ້ ລາວກໍມີສິດ, ແຕ່ຖ້າເກີດວ່າລາວບໍ່ມີ ສະແດງວ່າລາວບໍ່ມີສິດນະ. ສະແດງວ່າລາວບໍ່ມີສິດ ລາວກໍຕ້ອງເຮັດຜິດແມ່ນບໍ່ນະ? ຄົນຢູ່ຕ່າງປະເທດທີ່ເຂົາເປີດນີ້ ຄົນຈີນ ຄົນໄທ ຄົນຫວຽດ ຄົນຫຍັງກໍຕາມ ທີ່ເຂົາສາມາດເປີດຄ້າຂາຍ ເປີດນີ້ທຸລະກິດໄດ້ ເຂົາກໍຕ້ອງໄດ້ຮັບອະນຸຍາດຈາກລັດຖະບານ. ບໍ່ຕ່າງຫຍັງກັບຄົນໄທທີ່ໄປຄ້າຂາຍໃນປະເທດລາວ ເຂົາຕ້ອງໄດ້ຮັບອະນຸຍາດຈາກລັດຖະບານ ເຂົາຈຶ່ງສາມາດເຮັດໄດ້ນະ. ກົດໝາຍຄຸ້ມຄອງອາຊີບສະຫງວນຂອງແຕ່ລະປະເທດມັນບໍ່ຄືກັນ. ປະເທດລາວບໍ່ຮູ້ວ່າມີອັນກົດໝາຍຄຸ້ມຄອງອາຊີບໄວ້ໃຫ້ຄົນລາວຫຼືບໍ່ ຈຶ່ງໄດ້ເຫັນແຕ່ຈີນແຕ່ຫວຽດ ແຕ່ຄົນທີ່ຫຍັງອຶກກະທຶກນຶງນອງໄປຄ້າຂາຍເຕັມອຶກກະທຶກຢູ່ນັ້ນນະ. ຄົນລາວໄດ້ແຕ່ໃຊ້ບໍລິການ. ສຳລັບປະເທດໄທ ເຂົາມີ ແນ່ນອນວ່າເຂົາກໍຊັດເຈນຢູ່ເລື່ອງແຕ່ທຳອິດພຸ້ນແຫຼະນະ, ເຂົາກໍປະກາດອອກມາ ເຂົາມີກົດໝາຍຄຸ້ມຄອງອາຊີບສະຫງວນຂອງຄົນໃນປະເທດເຂົາ. ແລ້ວເປັນຫຍັງຈຶ່ງຕ້ອງໄປເຮັດ ເອົ້ານະ? ເຂົາໃຫ້ເຈົ້າໄປເປັນແຮງງານ ເຂົາບໍ່ໄດ້ໃຫ້ເຈົ້າໄປເປີດທຸລະກິດແຂ່ງກັບພວກເຂົານະ. ຖ້າເກີດເຈົ້າມີໃບອະນຸຍາດ ເຈົ້າສາມາດໂຊອອກມາໄດ້ເລີຍນະ ມັນຈຶ່ງຖືກອັນນັ້ນຫະ. ຖາມວ່າເຈົ້າໜ້າທີ່ເຂົາເປັນຫຍັງຈຶ່ງວ່າມີສິດຫຍັງນະ? ຂ້ອຍເຫັນ ເປັນຫຍັງລາວຈຶ່ງມີສິດ? ໃນຖານະທີ່ລາວເປັນພົນລະເມືອງ ໃນຖານະທີ່ລາວເປັນເຈົ້າໜ້າທີ່ ໃນຖານະທີ່ລາວເປັນນັກຂ່າວ ລາວມີສິດນະ. ດີແຕ່ລາວບໍ່ແຈ້ງຕຳຫຼວດຈັບຕອນນັ້ນແຫຼະນະ. ລາວກໍຖືວ່າໃຈດີເດ້ ຟັງດີໆ ແມ່ລາວຍັງບອກໃຫ້ຢຸດນະ ລາວກໍຍັງບອກດີໆແລ້ວນະ ວ່າໃຫ້ຢຸດ ບໍ່ໃຫ້ມາຂາຍນະ. ສຳລັບຄົນທີ່ຈະໄປຊື້ກັບລາວ ເຂົາກໍບອກວ່າໃຫ້ໄປຊັບພອດຄົນໄທ ເພາະລາວເປັນຄົນນະ ໃນປະເທດໄທນະ ລາວຍັງໃຫ້ຊັບພອດຄົນໄທ ຄົນໃນປະເທດດຽວກັນ. ບາງທີຄົນລາວຮູ້ຢູ່ເຕັມອົກວ່າເຂົາມີກົດໝາຍຄຸ້ມຄອງອາຊີບສະຫງວນ ບໍ່ໃຫ້ຄົນຕ່າງຊາດ ບໍ່ໃຫ້ຄົນຕ່າງດ້າວເຮັດນະ ຄົນເຂົາບໍ່ສາມາດເຮັດໄດ້. ເປັນຫຍັງຄືຍັງໄປເຮັດຢູ່? ຖາມກ່ອນ ເປັນຫຍັງຄືຍັງໄປເຮັດຢູ່ ຈົນເກີດກະແສດຣາມາກັນເກີດຂຶ້ນ? ໄອ້ພວກທີ່ວ່າຈະໄປຈອງກະຖິນລາວໂນ່ນນີ້ນັ້ນຫັ້ນນະ ພວກເຈົ້າຮູ້ບໍ່ວ່າມີຄົນລາວຈັກລ້ານຄົນທີ່ໄປເຮັດວຽກໃນປະເທດໄທ ແລະຄົນໄທຈັກລ້ານຄົນທີ່ເຂົາບໍ່ໄດ້ຄິດຄືກັນນະ? ເປັນບ້ານພີ່ເມືອງນ້ອງ ແຕ່ເຂົາກໍບໍ່ໄດ້ຄິດຄືກັນທຸກຄົນ. ມີຄົນຮັກເຂົາ ບໍ່ມີຄົນຮັກເຂົາ. ເອົາໄປເອົາມາ ແຮງງານທີ່ມີແຄ່ພາສປອດໄປເຮັດວຽກຢູ່ໃນປະເທດໄທ ມັນກໍຊິຍາກຂຶ້ນ. ຍາກເພາະວ່າຫຍັງ? ເຂົາໃຫ້ພາສປອດມຶງມາທ່ອງທ່ຽວ ເຂົາບໍ່ໄດ້ໃຫ້ພາສປອດມຶງມາເຮັດວຽກ. ມັນຈະເກີດຈາກເລື່ອງດຣາມາ ຈາກເລື່ອງເລັກໆນ້ອຍໆ ມັນກໍສະສົມໄປເລື້ອຍໆນະ. ມັນຈະເກີດເປັນວ່າເລື່ອງມັນບານປາຍໃຫຍ່ໂຕນະ. ເອົາສຸດທ້າຍມາຄືກັບນີ້ນະ ເບິ່ງປະເທດຂະໝອຍຫັ້ນ ມັນກໍຈະເລີ່ມຈາກເລື່ອງນ້ອຍໆ ສະສົມກັນໄປໂນ່ນນີ້ນັ້ນແຫຼະ ມັນກໍກາຍເປັນເລື່ອງບານປາຍ ກາຍເປັນວ່ານະ ຈົນເຖິງຂັ້ນທີ່ວ່າປິດດ່ານໃສ່ກັນພຸ້ນ ບໍ່ເຫັນຕິ? ຢ່າພະຍາຍາມໃຫ້ເລື່ອງມັນບານປາຍເລີຍນະ. ໄອ້ຄົນທີ່ແບບພະຍາຍາມດັນເລື່ອງນີ້ໃຫ້ມັນເປັນເລື່ອງບານປາຍ, ຂ້ອຍເບິ່ງພວກເຈົ້າແລ້ວ ພວກເຈົ້າກໍຮູ້ຢູ່ເຕັມອົກວ່າເຂົາມີກົດໝາຍ. ໄອ້ທີ່ຄຳເວົ້າຂອງລາວທີ່ວ່າໃຫ້ໄປຊັບພອດຄົນໃນປະເທດດຽວກັນ, ໄປຊັບພອດຄົນໄທ, ກໍເຂົາຂາຍຢູ່ ຂອງຢູ່ໃນພື້ນແຜ່ນດິນໄທ, ແນ່ນອນວ່າເຂົາກໍຢາກໃຫ້ຄົນໄທຫັ້ນ ຄົນໃນປະເທດຂອງພວກເຂົາຫັ້ນນະ ໄດ້ຂາຍຂອງນະ. ບໍ່ຊັ້ນເຂົາຈະມີກົດໝາຍຂຶ້ນມາເຮັດຫຍັງ? ກົດໝາຍໄອ້ສະຫງວນ ອາຊີບສະຫງວນນີ້ ຖາມກ່ອນ. ຢ່າພະຍາຍາມດັນເລື່ອງນີ້ໃຫ້ມັນເປັນເລື່ອງໃຫຍ່ເລີຍນະ, ດຽວຈະມາກາຍເປັນເລື່ອງທີ່ບານປາຍໄປຈົນໃຫຍ່ໂຕນະ. ຂ້ອຍເບິ່ງລະ ຖ້າພວກເຈົ້າເກັ່ງໆແທ້ນະ ຢ່າໄປອັດຄລິບລົງນະ ວ່າຕາມລ່າຜູ້ນັ້ນຈອງກະຖິນຜູ້ນີ້. ແນ່ຈິງໄປຫາລາວຢູ່ໄທພຸ້ນນະ, ໂຕຕໍ່ໂຕກັບລາວ ໄປຂຶ້ນໄປສ່ອງໜ້າລາວໂລດນະ, ຈະຕາມລົງຕາມລ່າລາວຫັ້ນນະ. ເວົ້າພໍຄືລະລ່າ ຂ້ອຍເບິ່ງນີ້ບໍ່ມີນ້ຳຢາຫຼອກນະ. ຮັກກັນໄວ້ນະ. ຮູ້ຢູ່ວ່າເຂົາເຮັດຜິດ, ຄົນລາວເຮັດຜິດທີ່ໄປຂາຍເຄື່ອງຂາຍຂອງຢູ່ໃນປະເທດເຂົາ, ຮູ້ຢູ່ວ່າເຕັມອົກວ່າເຂົາມີກົດໝາຍຄຸ້ມຄອງອາຊີບສະຫງວນ, ແຕ່ພວກເຈົ້າກໍຍັງບໍ່ຢຸດ, ຍັງໄປພະຍາຍາມແບບ ໄປເວົ້າໃຫ້ມັນຍືດເຍື້ອຍາວ, ພະຍາຍາມເຮັດໃຫ້ເລື່ອງມັນບານປາຍ. ຄືຫຍັງກ່ອນນະ? ເອົາໄປເອົາມາລະແຮງງານລາວຢູ່ໄທມັນກໍຊິພອຍໄດ້ຮັບຄວາມລຳບາກໄປນຳນະ. ອີກຄົນມັນຢູ່ຕ່າງປະເທດມັນເວົ້າຫຍັງກໍໄດ້, ໄດ້ແຮງງານລາວທີ່ໄປຄອມເມັນອັນບິບໆໆໆຢູ່ໃນຊ່ອງເຂົາ. ເບິ່ງພວກເຈົ້າແນ່ນະ, ພວກເຈົ້າຢູ່ໃສ? ເຂົາຢູ່ໃສ? ເຂົາຢູ່ຕ່າງປະເທດ, ເຂົາມີວຽກເຮັດດີໆ, ພວກເຈົ້າຍັງຢູ່ໃນປະເທດໄທນັ້ນນະ, ເຮັດວຽກແງບໆໆໆຢູ່ນັ້ນນະ. ຕັ້ງໃຈເຮັດວຽກດີກ່ອນນະ. ບາງທີຫັ້ນ ພວກເຈົ້າໄປຄອມເມັນສຸ່ມສີ່ສຸ່ມຫ້າ ຫົວໜ້າມາເຈີເຂົ້າ ພວກເຈົ້າຈະຊວຍເອົາເດີ້, ຂ້ອຍຊິບອກໃຫ້ນະ.